ກະຕິ ເນາະ. ລາວເຈັບກະເພາະແຕ່ມື້ນັ້ນນະ. ຮະ ເຈັບກະເພາະ? ໂດຍ. ເບິ່ງເນາະພີ່ນ້ອງ ລາວ ຄືລາວຊິໂຊແຮງແລ້ວພີ່ນ້ອງ ຕອນນີ້ກໍເນາະ. ແຕ່ເກົ່າຄືບໍ່ເຫັນຈ່ອຍປານນີ້ເນາະ. ໂດຍ. ລາວຈ່ອຍລົງແຮງອີ່ຫຼີພີ່ນ້ອງເອີຍ. ລາວກິນເຂົ້າໜ້ອຍແຮງ. ກິນເຂົ້າໜ້ອຍແລ້ວບໍ່ຄຸມື້ນີ້? ໂດຍ. ເນາະພີ່ນ້ອງ ເປີດພາບມາມື້ນີ້ກະມາຮອດເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງເນາະ ເຊໂປນວ່າຊັ້ນຊະພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເດີພີ່ນ້ອງເດີ. ນີ້ແຫຼະພີ່ນ້ອງເນາະ ມາຮອດຈອດເຖິງວ່າຊັ້ນຊະເນາະ. ນີ້ແຫຼະ ກະມາຢ້ຽມມາຢາມທາງນ້ອງວິເພິ່ນວ່າຊັ້ນຊະເນາະ. ກະເດືອນໜຶ່ງແລ້ວ ທາງບ່າວນ້ອຍບໍ່ໄດ້ຂຶ້ນມາຢ້ຽມມາຢາມພີ່ນ້ອງທາງເຊໂປນເພິ່ນພີ່ນ້ອງເນາະ. ມື້ນີ້ກະມາຮອດຈອດເຖິງພີ່ນ້ອງ ກະນີ້ແຫຼະ ເຂົ້າມາເຮືອນແລກແຮກໝານພີ່ນ້ອງເນາະ. ກະຊິເຂົ້າມາຢ້ຽມມາຢາມທາງນ້ອງວິ ຫຼືວ່າຄອບຄົວແລມໂບ້ເພິ່ນຫັ້ນແຫຼະເນາະ ວ່າເພິ່ນດຳລົງຊີວິດກັນຈັ່ງໃດປັດຈຸບັນນີ້ເນາະພີ່ນ້ອງເນາະ. ເພິ່ນໄດ້ເຮັດໄຮ່ເຮັດນາບໍ່ ຫຼືວ່າເພິ່ນໄປເຮັດທຳງານ ຫຼືວ່າຈັ່ງໃດເນາະ. ກໍມີແຕ່ວ່າຊິເຂົ້າໄປຫາທາງນ້ອງວິເພິ່ນວ່າແມ່ເພິ່ນນີ້ເປັນຈັ່ງໃດ ແມ່ເພິ່ນຫຼັງຈາກໄດ້ເຮືອນໃໝ່ກໍຫຼາຍເດືອນເຕີບແລ້ວເນາະພີ່ນ້ອງເນາະ. ທາງທີມງານໄດ້ເຮັດໄດ້ສ້າງໃຫ້ວ່າຊັ້ນຊະເນາະ. ກໍຂໍຂອບບຸນຂອບຄຸນທາງທີມງານ ແລະກໍຜູ້ໃຫຍ່ໃຈດີ FC ເບິດສູ່ຄູ່ສູ່ຄົນທີ່ຊັບພອດມາຕະຫຼອດວ່າຊັ້ນຊະເນາະພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຂົ້າໄປຫາທາງຄອບຄົວເພິ່ນກັນເລີຍເນາະພີ່ນ້ອງເນາະ. ໄປ ເນາະພີ່ນ້ອງ ຕອນນີ້ກໍເຂົ້າມາຮອດຈອດເຖິງແລ້ວພີ່ນ້ອງເອີຍເນາະ ເຮືອນຊານບ້ານຊ່ອງທາງນ້ອງວິວ່າຊັ້ນຊະເນາະ. ໂອ້ ໄປໃສເບິດເດ້ນີ້ເນາະ ຄືງຽບຄືເຫງົາແທ້ມາຊ່ວງນີ້ພີ່ນ້ອງເອີຍເນາະ. ຄືວ່າແຫຼະພີ່ນ້ອງເນາະ ຊ່ວງຍາມຝົນພີ່ນ້ອງເອີຍ ກໍເພິ່ນກໍໄປຫາທຳງານຫາງອກຫາເງິນແຫຼະເນາະ. ເຫັນຜູ້ ເຫັນແຕ່ທາງນ້ອງນ້ອຍເພິ່ນ ໃຜເດ້. ສະບາຍດີນ້ອງວິ. ສະບາຍດີ. ວ້າໂທ້ ເຮັດຫຍັງລູກ? ເຈົ້າເຮັດຫຍັງຢູ່ຕອນນີ້? ກິນເຂົ້າ. ກິນເຂົ້າບໍ່? ໂອ້ ໂດຍໆ ເຈົ້າໄປໃສເບິດ ຄືງຽບຄືເຫງົາແທ້ອັນນີ້? ຮະ? ໄປທາງໃດເບິດ? ປ້າໄປຫາໜໍ່ໄມ້. ໄປຫາໜໍ່ໄມ້? ໂດຍ. ອໍ ອັນນ້າບ່າວແລມໂບ້ເຈົ້າເດ້ຊະ? ບໍ່ຮູ້. ບໍ່ຮູ້ບໍ່? ທາງປ້າທາງນ້າສາວເຈົ້າໄປໃສຊະ? ຫຶ? ລາວໄປໃສ? ໄປເບິດແລ້ວ. ໄປເບິດແລ້ວ. ຍັງເຫຼືອແຕ່ເຈົ້າຢູ່ກັບແມ່ເຈົ້ານີ້? ໂດຍ. ແລ້ວກໍນ້ອງເຈົ້າບໍ່? ໂດຍ. ສະບາຍດີນ້ອງຫຼ້າ ສະບາຍດີຫຼ້າ. ສະບາຍດີ ສະບາຍດີໄວ້. ໂອ້ ລະວັງໄມ້ແຫຼມ ໄມ້ແຫຼມ ຫັກຖິ້ມເດີ ໄມ້ແຫຼມນະເດີ. ເປັນຈັ່ງໃດເນາະ? ເດືອນໜຶ່ງແລ້ວ. ກິນຈຳເອັນ. ກິນຈຳເອັນບໍ່? ໂດຍ. ໂອ້ ເປັນຈັ່ງໃດເນາະ? ທາງແມ່ເພິ່ນຢູ່ໃນ ລາວຫຼັບບໍ່ແມ່ເຈົ້າ ຫຼືວ່າບໍ່ໄດ້ຫຼັບ? ບໍ່ໄດ້ຫຼັບບໍ່? ໄປ ພານ້າບ່າວເຂົ້າໄປນີ້. ຢູ່ກັບໃຜ? ຢູ່ກັບເຈົ້າສອງຄົນນີ້. ສະບາຍດີເດີແມ່ເດີ. ສະບາຍດີເດີ ສະບາຍດີເດີ. ໂດຍ ສະບາຍດີ. ໂອ້ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ຮະ ຫຼືວ່າ ໂອ້ ພີ່ນ້ອງເອີຍ ລາວຈ່ອຍລົງແຮງເນາະ. ລາວກິນເຂົ້າ ໂດຍ ກິນນ້ຳຢູ່ບໍ່ລູກ? ກິນຢູ່. ກິນມື້ຈັກຄາບ? ສາມສີ່ຄາບ ຫ້າ ສາມສີ່ຄາບ ຫ້າຄາບ. ໂອ້ ກິນເຂົ້າ ລາວກິນຫຼາຍບໍ່ ຈັກຄຳ ປະມານວ່າ ກິນເຂົ້າຕົ້ມຫຼືເຂົ້າໜຽວ? ເຂົ້າໜຽວນີ້. ເຂົ້າໜຽວນີ້. ໂດຍ ໂດຍ. ເລືອດເຕັມຕີບຢູ່. ເປັນຈັ່ງໃດ ທາງທີມງານເຂົ້າມາຢູ່ບໍ່? ເຫັນຢູ່ບໍ່ ທາງບ່າວຊຽງບ່າວຫຍັງເພິ່ນເຂົ້າມາຢ້ຽມຢູ່ບໍ່? ບໍ່. ຍັງບໍ່ໄດ້ເຂົ້າມາ. ນີ້ແຫຼະເນາະ. ລາວກໍໄດ້ ບໍ່ໄດ້ເປັນໄຂ້ເປັນໜາວບໍ່ແມ່ເຈົ້າ? ບໍ່. ໂອ້ ປົກກະຕິ ເນາະ. ລາວເຈັບກະເພາະແຕ່ມື້ນັ້ນນະ. ຮະ ເຈັບກະເພາະ? ໂດຍ. ຈັກເປັນອີ່ຫຍັງແຫຼະ ບໍ່ຮູ້ຄືກັນ. ເຈັບກະເພາະ. ເອື້ອຍເວົ້າໄດ້ຢູ່ບໍ່ ເຈົ້າເປັນຫຍັງ ເຈົ້າເຈັບຫຍັງ? ເວົ້າໄດ້ຢູ່ບໍ່ແມ່? ເວົ້າໄດ້ບໍ່? ເຈົ້າເຈັບຫຍັງຕອນນີ້? ເຈັບແລ້ວແມ່. ໂອເຄ ບໍ່ເປັນຫຍັງເນາະ. ທາງເອື້ອຍເພິ່ນວ່າບໍ່ໄດ້ ບໍ່ເປັນຫຍັງ. ແຕ່ວ່າຕອນນີ້ລາວເຈັບທ້ອງບໍ່ລູກ? ບໍ່ຮູ້. ເຈັບກະເພາະ. ຈັກເປັນຫຍັງ. ເບິ່ງເນາະພີ່ນ້ອງ ລາວ ຄືລາວຊິໂຊແຮງແລ້ວພີ່ນ້ອງ ຕອນນີ້ກໍເນາະ. ແຕ່ເກົ່າຄືບໍ່ເຫັນຈ່ອຍປານນີ້ເນາະ. ໂດຍ. ລາວຈ່ອຍລົງແຮງອີ່ຫຼີພີ່ນ້ອງເອີຍ. ລາວກິນເຂົ້າໜ້ອຍແຮງ. ກິນເຂົ້າໜ້ອຍແລ້ວບໍ່ຄຸມື້ນີ້? ໂດຍ. ກິນເຂົ້າໜ້ອຍ. ເຂົ້າຍັງເຕັມຕິບຢູ່. ໂອ້ ແຕ່ນ້າບ່າວລົງໄປຜູ້ຫາກິນເຂົ້າຫຼາຍເນາະ ຕອນນັ້ນເນາະ. ໂດຍ. ຕອນນ້າບ່າວລົງບ້ານ. ຄຸມື້ນີ້ກິນໜ້ອຍ. ກິນເຂົ້າກັບຫຍັງມື້ນີ້ລູກ? ກິນເຂົ້າ ຫຍັງວະ ກິນກັບ ຈ້ຳເອັນນີ້ ຈ້ຳເອັນ ປ້າເອົາມາໃຫ້. ອໍ ປ້າເອົາມາໃຫ້. ປ້າຜູ້ຢູ່ບ້ານໃຕ້. ແລມໂບ້ຢູ່ຢູ່ບໍ່ນະ ບ່າວແລມໂບ້ເຈົ້າ? ບໍ່. ເມື່ອຄືນນີ້ລາວໄປໃສ? ມື້ຄືນນີ້ຢູ່ຢູ່. ຕອນເຊົ້າ ຈັກລາວໄປໃສບໍ່ຮູ້. ກາງຄືນລາວໄປຫາກິນຢູ່ບໍ່? ກາງຄືນ ບາງເທື່ອລາວໄປການຂຽດ. ອໍ ການຂຽດ ການກົບເນາະ. ໂດຍ. ປາເດ້ຊະ ລາວໄປການຢູ່ບໍ່? ລາວໄປຫາຕຶກຫາຫຍັງຢູ່ບໍ່? ບໍ່ ເລີກແລ້ວ. ລາວໄປການຂຽດເນາະ. ໂອ້ ຢູ່ກັບແມ່ມື້ນີ້ເນາະ ຢູ່ກັບແມ່. ນ້າສາວໄປຫຍັງເກາະ? ນ້າໄປຫາໜໍ່ໄມ້ບໍ່? ໂດຍ. ຫາໜໍ່ໄມ້ ນ້າສາວໄປຫາໜໍ່ໄມ້ ພີ່ນ້ອງເອີຍ. ໂຕ ມາຊ່ວງນີ້ກໍຢາກງຽບໆເຫງົາໆແດ່ ພີ່ນ້ອງເນາະ ເພາະວ່າຊ່ວງຫາກິນຫາຢູ່ວ່າຊັ້ນຊະເນາະ. ບໍ່ໄດ້ປູກກ້ວຍປູກມັນປູກຫຍັງບໍ່ລູກ? ຫຶ? ບໍ່ຮູ້. ບໍ່ຮູ້ນຳນ້າບ່າວເນາະ. ໂດຍ. ມີແຕ່ວ່ານ້າບ່າວມາຕອນແລງພຸ້ນແຫຼະ ແຕ່ວ່າມີເວລາມີໂອກາດກໍຊິມາຢ້ຽມມາຢາມໃໝ່ເນາະ. ນ້າບ່າວກັບ ນ້າບ່າວແລມໂບ້ນະ ປູກຢູ່ເມັດ ປູກເມັນກັນໜ້ອຍໜຶ່ງ. ປູກຫຍັງເກາະ? ປູກເມັນ. ປູກເມັນ ມີຫຍັງຄືຫຍັງເມັນ? ເມັນຕົ້ນ. ເມັນຕົ້ນ. ໂອ້ຍ ໂດຍ ວ່າມັນສຸດນີ້ ນ້າບ່າວລະງົງເດ້. ປູກເມັນ ເພາະວ່າປູກມັນເນາະ. ມັນ ປູກມັນປູກຫຍັງ. ແຊ່ນ້ຳເຢັນກິນບໍ່ ຕູ້ເຢັນນີ້? ຫຶ? ໂດຍ. ໃສມີຫຍັງແຊ່ໄວ້ຢູ່ນີ້? ຕູ້ເຢັນ ໂອ້ ໂຕນ້ຳເຕັມເລີຍ ມີແຕ່ນ້ຳເຢັນເລີຍເນາະ. ຢ່າກິນຫຼາຍເດີລູກເດີ ນ້ຳເຢັນນີ້ເດີ. ໂດຍ. ຍາມອາກາດເຢັນໆໜາວໆແບບຊີ້ ລົດແດ່ ກິນນັ້ນ ນ້ຳທຳມະດາໄປນຳ. ນ້ຳກິນນ້ຳເຢັນຫຼາຍ ຊຸມເຈົ້າຊິໄຂ້ໄດ໋ລູກ. ໂດຍ. ເຈົ້າໄຂ້ບໍ່ມີເງິນຊື້ຢາເດ້ ເດີ. ໂດຍ. ກິນນ້ຳອັນນັ້ນທຳມະດາພ້ອມ ຫັດກິນນຳລູກ. ດຽວມັນກໍຊິນເອງມັນແຫຼະ. ກິນນ້ຳເຢັນຕະຫຼອດ ໂອ້ ເລືອດເຈົ້າຊິຈາງ. ແມ່ນຫຍັງກະໂລກໄພໄຂ້ເຈັບກະຊິມາເຢືອນເຈົ້າເດ້ ກະກິນ ແມ່ ນ້ຳເຢັນ. ຈັກເປັນຫຍັງວ່ານ້ອງວີກິນນ້ຳມັນກໍບໍ່ແຊບ ມັນຈາງ ນ້ຳລາຍຈາງອະ. ນ້ຳຫຍັງຊະນີ້? ນ້ຳປະປາ. ນ້ຳປະປາບໍ່? ໂດຍ. ກະຈາງຫັ້ນແຫຼະນ້ຳປະປາ ຖ້າວ່ານ້ຳສະອາດກະຊິແຊບຢູ່. ໃຜວ່າມັນຈາງ? ຫຶ? ຂ້ອຍ. ເຈົ້າມັນຈາງ ແຕ່ຖ້າກິນນັ້ນ ເຕີບໍ່ເຢັນເດ້ຊະ ບໍ່ຈາງບໍ່ ຫຼືວ່າຈັ່ງໃດ? ບໍ່. ພັດລົມກໍມີເນາະ. ຕາຍແລ້ວບໍ່ໂຕນີ້ ຄືມາປະໄວ້ໃນນີ້? ຍັງຄູ່ອັນບໍ່? ໂດຍ ຍັງປາກແບບນີ້ບໍ່ໄດ້ໃສ່ ໂຕນີ້ໃສ່ແຕ່ໂຕນີ້. ໃສ່ໂຕນີ້. ໂຕນີ້ມັນເປັນຫຍັງຄືບໍ່ໃສ່? ບໍ່ ໂຕນີ້ເອົາເວັ້ນ. ໃສ່ໂຕດຽວ ເນາະ ປີນໄປປີນມານີ້ລະ. ກາງຄືນກໍເປີດໃຫ້ແມ່ບໍ່? ໂດຍ. ຫຼືວ່າກາງມຸ້ງ? ບໍ່ໄດ້ກາງບໍ່ມຸ້ງ? ບໍ່ ແບບມັນຫ່າງ ບໍ່ມີເຫຼັກຕະປູຫ້ອຍເລີຍ. ບໍ່ມີເຫຼັກຕະປູຫ້ອຍ. ໂດຍ. ເປີດພັດລົມເອົາເນາະ. ໂດຍ. ຖ້າມັນບໍ່ຮ້ອນນະ ບໍ່ເປີດກໍໄດ້ ພັດລົມນະ ກາງມຸ້ງເອົາ. ເປີດໃສ່ຫຼາຍບໍ່ດີເດີ ເປັນປອດເດ້. ບໍ່ເປີດໃສ່ແມ່ເຈົ້າຫຼາຍເດີ ຢ້ານແມ່ເຈົ້າເປັນປອດ. ມີແຕ່ຍາມຮ້ອນຈັ່ງເປີດ. ຈື່ນ້າບ່າວໄວ້ເດີ. ໂດຍ. ເວລາຍາມອາກາດເຢັນຝົນຕົກລະກາງມຸ້ງເອົາ. ມີຢູ່ບໍ່ມຸ້ງນະລູກ? ມີ. ໂອ້ ມີຢູ່ເນາະ. ໂດຍ. ໃຫ້ນ້າບ່າວເຈົ້າອັນກາງເດີ ບັດລາວມາເດີ. ໂດຍ. ບັດຍາມເຢັນຊື່ໆດອກ ຍາມຝົນຕົກ ຍາມເຢັນ ອາກາດເຢັນໆແບບຊີ້ນະ ກາງມຸ້ງນອນກາງຄືນ. ພັດລົມກໍບໍ່ເປີດແຮງ ເພາະວ່າລາວບໍ່ແຂງແຮງ ແມ່ເຈົ້ານະ ລາວເປັນບໍ່ສະບາຍເດີ. ໂດຍ. ມີແຕ່ກາງມຸ້ງໃຫ້ລາວ ບໍ່ເປີດພັດລົມເດີລູກເດີ. ຈື່ນ້າບ່າວໄວ້ ບັດນ້າສາວນ້າບ່າວເຈົ້າມາກໍບອກລາວວ່າ ຍາມເຢັນຢ່າກາງ ຍາມຝົນຕົກຢ່າກາງ ເວລາຍາມມັນຮ້ອນຈັ່ງຄ່ອຍເປີດໃຫ້ລາວ ຖ້າລາວຢູ່ບໍ່ໄດ້. ເປັນຈັ່ງໃດ ໂຮງຮຽນພັກແລ້ວບໍ່? ພັກແລ້ວ. ໂອ້ ພັກໄດ້ຈັກມື້ຈັກເດືອນແລ້ວລູກ ຈື່ຢູ່ບໍ່? ບໍ່ ເຈົ້າຄູບໍ່ບອກ. ຄູບໍ່ບອກ. ເດືອນ 9 ພຸ້ນແຫຼະເນາະ ໄດ້ເຂົ້າໃໝ່ບັດນີ້. ເຈົ້າເຮັດຫຍັງແຕ່ລະມື້ຊະ? ເບິ່ງແມ່ເຈົ້ານີ້ແຫຼະເນາະ. ໂດຍ. ໃຜເປັນຜູ້ປ້ອນເຂົ້າ? ປ້ອນຈັກຄົນ? ບາງເທື່ອແຫຼະປ້າ. ເບິ່ງນຳກັນເນາະ. ໂດຍ. ເບິ່ງນຳກັນຫັ້ນແຫຼະ. ເຮັດຈັ່ງໃດຈ້ະແມ່ລູກເອີຍ? ນີ້ແຫຼະເຄື່ອງໃຊ້ ໃຜຊິຊັກເຄື່ອງໃຫ້ແມ່ເຈົ້າ? ມີປ້າ. ປ້າ ເຈົ້າຊັກບໍ່ໄດ້ ມັນໜັກຜ້າຫົ່ມເນາະ. ໂດຍ. ມີແຕ່ຊັກແຕ່ເຄື່ອງນ້ອຍໆ ກັບເຄື່ອງໃຫຍ່ກະທາງນ້ອງວິເພິ່ນກະຊັກບໍ່ໄດ້ ພີ່ນ້ອງເອີຍເນາະ. ບົ້ງມັນເຂົ້າຄັນເບິດເລີຍອະ. ຮະ? ບົ້ງ. ບົ້ງ? ໂດຍ. ບົ້ງເຂົ້າໃຜ? ຄັນເບິດເລີຍກະໂຕນີ້. ອັນເຂົ້າໃຜ? ເຂົ້າເຈົ້ານີ້? ກະໂຕນີ້. ໂດຍ. ເອົ້າ ໄປມາແຕ່ໃສຄືມີບົ້ງ? ບົ້ງຢູ່ກົກມະມ່ວງ ມັນກິນໝາກມ່ວງ ມັນມາແຕ່ພີ້ເລີຍອະ. ຢ້ານບໍ່ ຫຼືບໍ່ຢ້ານ? ໂດຍ. ບໍ່ຢ້ານ ແຕ່ວ່າຢ້ານຄັນ. ເອົ້າ ມັນຄືຄັນ? ກິນຢາງມະມ່ວງບໍ່ຈັກ? ບົ້ງ ບົ້ງຄາຍບໍ? ໂອ້ ບົ້ງຄາຍ. ໂອ້ ໂອເຄ ໂອເຄ ບົ້ງຄາຍມັນຄັນ ຢູ່ໃນເສື້ອນຳຜ້າເນາະ. ດຽວກະໄປເລາະເບິ່ງບັນຍາກາດທາງນອກກ່ອນເນາະ ວ່າເປັນຈັ່ງໃດ ເຂດເຮືອນເພິ່ນ ນ້ຳຝົນມາບໍ່ໄດ້ຮົ່ວບໍ່ລູກ ທາງເທິງນະ? ບໍ່ໄດ້ຮົ່ວ. ບໍ່ໄດ້ຮົ່ວເນາະ. ໂອເຄ. ເຂົາກໍ ມັນເປັນຮູຢູ່ບໍ່ດີນະ ມັນເຂົ້າເລີຍນ້ຳ. ເອົ້າ. ນ້ຳມັນເຂົ້າເລີຍ. ນ້ຳເຂົ້ານີ້ບໍ່? ໂດຍ. ຄັນເຮົາອາບ ຄັນຂ້ອຍອາບນ້ຳນີ້ ມັນເຂົ້າທາງປະຕູເລີຍນ້ຳອະ. ຄືວ່າແລ້ວມັນຕ່ຳ ເຮືອນຕ່ຳ. ໂອເຄ ໄປ ອອກໄປເບິ່ງທາງນອກກ່ອນໄປ. ດຽວອອກໄປເລາະທາງນອກກ່ອນເດີເອື້ອຍເດີ. ພັກຜ່ອນ ໃຫ້ທາງເອື້ອຍເພິ່ນພັກຜ່ອນກ່ອນ. ມືຢູ່ກົງຢູ່. ໂອ້ ນີ້ຫ້ອງນ້ຳ ຫ້ອງນ້ຳເປັນຈັ່ງໃດຫ້ອງນ້ຳນີ້ ຮະ? ມັນບໍ່ໄດ້ຮົ່ວໄດ້ຊຶມບໍ່? ບໍ່. ໂອ້ ອັນນີ້ຍັງ ມັນຖົມແລ້ວລູກ. ໂດຍ. ແມ່ນບໍ່ ລຳໂບມາຂຸດໃໝ່ ນ້ຳມັນໄຫຼທັບເບິດເດ້. ອັນນີ້ມັນຊິໂກນແມ່ນບໍ່? ນະ ມັນເຂົ້າທາງນັ້ນນະ. ເຂົ້າທາງນີ້. ເປັນຂີ້ສີກເລີຍອັນນີ້. ເປັນຂີ້ສີກເລີຍວ່າຊັ້ນ. ມັນເຂົ້າ. ມີແຕ່ໃຫ້ທາງບ່າວແລມໂບ້ເພິ່ນແກ້ໄຂໃໝ່ພີ່ນ້ອງເນາະ. ກົກມ່ວງໆ. ນ້ຳມັນແຮງອີ່ຫຼີຊະນີ້ ມັນໄຫຼຂີ້ດິນນີ້. ຝົນຕົກແຮງຈັກໜ້ອຍ ມີແຕ່ຂຸດໃໝ່ເນາະ. ຖ້າວ່າມັນທາງນີ້ບໍ່ຮົ່ວບໍ່ຊຶມບໍ່? ໂອ້ ຕ້ອງໄດ້ໂບກເນາະ. ໂດຍ. ມັນຮົ່ວທາງນີ້ ມັນເຂົ້າ. ໂອ້ ໂອເຄ ໂອເຄ. ນ້ຳໄຫຼແຮງພີ່ນ້ອງເນາະ ປົກກະຕິພີ່ນ້ອງເອີຍ ເພາະວ່າງົບບໍ່ຫຼາຍເນາະ. ຖ້າວ່າງົບຫຼາຍຍັງວ່າໂບກພີ່ນ້ອງເອີຍ ເອົາຂີ້ຊາຍປູນມາໂບກທາງຂ້າງ ຢ່າມັນຊຶມເຂົ້າໃນບ່ອນກໍ່ແຫຼະພີ່ນ້ອງເອີຍ. ແລ້ວກະອີກຢ່າງແກ້ໄຂເບື້ອງຕົ້ນກໍຄືຂຸດຄອງນີ້ແຫຼະນ້ອງເອີຍ. ຂຸດຄອງ ຂຸດຄອງທາງໜ້າກໍບໍ່ເປັນຫຍັງ ປ່ອຍເລີຍກໍໄດ້ ຖ້າວ່າເປັນຕາລາງ. ນີ້ມີແຕ່ຂຸດແຖວນີ້ແຫຼະ. ຖ້າວ່ານ້າບ່າວມີເວລາມີໂອກາດກໍຊິເຂົ້າມາຫາທາງນ້າບ່າວເພິ່ນເຈົ້າໃໝ່ເດີ. ໂດຍ. ຖ້າວ່ານ້າບ່າວບໍ່ໄດ້ເຂົ້າມານີ້ ຈື່ຢູ່ບໍ່? ນ້າບ່າວວ່າຫຍັງແດ່? ຈື່. ຈື່ຢູ່ເນາະ. ມີແຕ່ເດີ ນ້າບ່າວຊິທົບທວນໃໝ່ ໃຫ້ທາງນ້າບ່າວເຈົ້າຂຸດຄອງອັນນີ້ເດີ. ໂດຍ. ຖ້າວ່ານ້າບ່າວບໍ່ຢູ່ກໍໄດ້ ຂຸດໄປໂລດ ຂຸດອັນນີ້ແຫຼະ ແກ້ໄຂອັນນີ້. ແມ່ນ ຕອນຝົນຕົກກະມັນເຂົ້າເລີຍ ແບບເຂົ້າເລີຍ. ຖ້າວ່າມີງົບກໍຊື້ປູນສອບໜຶ່ງບໍ່ ຫຼືວ່າຈັ່ງໃດກໍໃຫ້ອ້າຍເຈົ້າ ນ້າບ່າວເຈົ້ານີ້ ເປີະເປີະເປີະແຖວນີ້ນຳ. ຢ່າງທີສອງບາດນີ້ກໍຄືແມ່ເຈົ້າ ເວລາຝົນຕົກອາກາດເຢັນກາງມຸ້ງເອົາ ຈັ່ງບໍ່ເປີດພັດລົມຫຼາຍ ຢ້ານແມ່ເຈົ້າບໍ່ສະບາຍຕື່ມເດີ. ໂດຍ. ສອງຢ່າງນີ້ແຫຼະ ຈື່ບໍ່? ໂອເຄ ບັດນ້າບ່າວຈະມາເດີ. ຕໍ່ ກິນເຂົ້າກິນນ້ຳເຊົ້າ ກິນເຂົ້າຕອນເຊົ້າບໍ່ຕອນນີ້ ຫຼືວ່າ ໂດຍ ກິນເຂົ້າທ່ຽງ? ໂອ້ ໝາກລຳໄຍເຈົ້າດົກເນາະ. ໂດຍ. ໂອ້ ທາງນ້ອງນ້ອຍເພິ່ນ ນ້ອງເຈົ້າຊື່ຫຍັງກໍລືມແລ້ວ. ຊື່ຫວາຍ. ຫວາຍ. ໂດຍ. ໂອ້ ນ້ອງຫວາຍ. ຊື່ຫວາຍກະຕ່າຍ 12. ຮະ? ຊື່ຫວາຍກະຕ່າຍ 12. ມັນຫຍັງຄືຫຍັງຊື່ຫວາຍກະຕ່າຍ 12? ແມ່ຂ້ອຍເອີ້ນວ່າ. ໂອ້. ຊື່ຂ້ອຍນີ້ເດ້ ແມ່ວ່າ ອະວິອະວະ. ອະວິອະວະ. ໂອເຄ ໂອເຄ ມີສາຍາແຕ່ລະຄົນກໍໄດ້. ໄປ ເຂົ້າມາຮົ່ມ ໄປຫາເບິ່ງພື້ນທີ່ກ່ອນ. ໂອ້ ອັນນີ້ຍັງຢູ່ເນາະ ອັນນີ້. ນີ້ ໝາກໝີ່ຕົກຕະຫຼອດເລີຍ ໝາກໝີ່. ໝາກໝີ່ຕົກຕະຫຼອດ. ເອົ້າ ມັນເປັນຫຍັງລູກ? ຫຶ? ມັນຕົກ ມັນແຫຼກ ມັນມີແຫຼກ. ໂອ້ ໝາກໝີ່ບໍ່ສົມບູນປານໃດ. ມັນເປັນຈັ່ງໃດເດ້ນີ້ເນາະ ຫຼົ່ນຕະຫຼອດເນາະ. ເບິ່ງ ເບິ່ງ ໂດຍ ເປັນຈັ່ງໃດຄືຫຼົ່ນຕະຫຼອດແທ້? ໂອ້ ນີ້ພີ່ນ້ອງເອີຍ ໝາກໝີ່ທາງນ້ອງວິລາວກໍຫຼົ່ນຕະຫຼອດ ບໍ່ທັນສຸກກໍຫຼົ່ນແຫຼະເນາະ. ໂດຍ ອ້າວ ໂອ້ຍ ຕາຍແບບນີ້. ນີ້ຫີນຊາຍຍັງຢູ່ ຊາຍດີໆເດີ. ຊາຍຢູ່ໃສວະ? ຢູ່ລຸ່ມພື້ນນີ້ບໍ່? ຢູ່ໃນພື້ນນີ້ບໍ່? ຊາຍເບິ່ງ ຂີ້ດິນໂພນຕິ. ຢູ່ຈັ່ງໃດ? ຊາຍບໍ່ມີ. ບໍ່ໄດ້ຢອກ. ບໍ່ມີງົບເນາະ ລາວກໍໄດ້. ຖ້າວ່າມີເງິນກໍຊິເປີະເປີະນຳອັນນັ້ນ. ໂອ້ ໝາກລຳໄຍຈະດົກເນາະ. ມາ ມາ ມາເບິ່ງລຳໄຍກ່ອນ ເປັນຈັ່ງໃດນີ້. ຕົວປີກາຍນີ້ເປັນຢູ່ບໍ່ລູກ? ບໍ່. ບໍ່ເປັນ. ໂດຍ. ໂອ້ ສະແດງວ່າປີ ນ້ອງອະ ຍັງເຫຼືອໜ້ອຍໜຶ່ງອະ ລາວປິດເອົາເລີຍ. ໂອ້ ຄັກໆໆໆ ເປັນປີແລກບໍ່ນີ້? ໂດຍ. ໂອ້ ທາງອັນທີມງານທາງນ້າບ່າວມານີ້ ຫົວ ເຂົາມາຖົມດິນໃຫ້ເພິ່ນໄດ້ອີ່ມນ້ຳອີ່ມເນື້ອ ພີ່ນ້ອງເອີຍ ໄດ້ເປັນໝາກ. ໂດຍ. ອໍ ໂຕຄັກໆໆ ເຕີບນີ້ກະລະວ່າໄດ້ກິນນຳ. ໂອ້ ດຽວນ້າບ່າວຂຶ້ນມາ ດຽວນ້າບ່າວຊິກິນນຳເດີ ຊິຊີມນຳ. ກົກນ້ອຍໆນີ້ກໍເປັນ ເປັນເສີຍເນາະ. ນ້າບ່າວຄິດວ່າບໍ່ໄດ້ເປັນເດ້ປີນີ້ ສິດອອກນຳ. ຢູ່ບັດນີ້ກໍຕ່ຳແຮງ. ອໍ ໂຕ ຢືນເອົາຂົ້ວ. ເຈົ້າເປັນນຳທາງນ້າບ່າວເຂົ້າມາບໍ່ຈັກນີ້ເນາະ ຈະເປັນໝາກໃຫ້ຊຸມເຈົ້າກິນ. ດຸດຂີ້ດິນຖົມເນາະ. ໂອ້ ໄດ້ອາຫານຫຼາຍ. ໝາກອັນນີ້ແຫຼະ ປິກ ອີກໜ້ອຍໝາກປິກ ເບິ່ງນີ້. ປິກບໍ່? ໂດຍ ເບິ່ງ ໝາກປິກ. ໂອ້ ໝາກລຳໄຍຫຍັງອັນນີ້? ປີກາຍນີ້ເປັນບໍ່? ບໍ່ຮູ້. ບໍ່ຮູ້. ໂອ້ ປູກໝາກມີ້ກໍໝາກບັກໃຫຍ່ເລີຍເນາະ. ໝາກບັກໃຫຍ່. ໂອ້ ໝາກມີ້ໜັງກໍມີຢູ່ແຕ່ເທິງອະ. ຮະ? ໝາກມີ້ໜັງອະ. ໝາກມີ້ໜັງ. ໂດຍ ໄມ່ໃຊ່ໝາກມີ້ໜັງ. ຢູ່ແຕ່ເທິງພຸ້ນລະ. ປິດແລ້ວ. ບໍ່ໄປດອກ ຂີ້ ຢຽບຂີ້. ວ້າຍ ບໍ່ໄປ ບໍ່ໄປ. ໂອ້ ໝາກໃຫຍ່ອີ່ຫຼີເນາະ. ໂດຍ. ໂອ້ ຢ່າມາໃກ້ຕົ້ນເດີ ມັນຫຼົ່ນໃສ່ຫົວນີ້ ວ້າໂຕ ຫົວແຕກເດ້ເອີຍ. ມັນໝາກຫຼົ່ນບໍ່ ກົກນີ້? ບໍ່ໄດ້ຫຼົ່ນບໍ່ກົກນີ້? ບໍ່. ໂຕນັ້ນໝາກຫຼົ່ນ. ຍັງບໍ່ສຸກເລີຍໝາກນີ້. ກົກນັ້ນມັນຫຼົ່ນແລ້ວ ຢ່າໄປໃກ້ເດີ ເດີ. ໂດຍ. ມັນຫຼົ່ນໃສ່ຫົວບໍ່ໄດ້ ຢ່າໄປນັ່ງຫຼິ້ນເດ້ແຖວນັ້ນ. ໂອ້ ຕົ້ນນີ້ເປັນໝາກດຽວເນາະ. ໝາກມ່ວງໄຂ່ອະ ມັນສຸກແລ້ວ. ໃສໝາກມ່ວງໄຂ່? ນະ. ໃສ ມາເບິ່ງດູ ມາຊີມເບິ່ງດູຈັກໝາກ. ສຸກແລ້ວບໍ່? ສຸກແລ້ວ ແຕ່ວ່າສະລາວເອົາເບິດແລ້ວ. ອ້າວ. ອັນເດ້ ເປືອກເບິດ. ວ້າໂທ້ ກິນເບິດແລ້ວ. ເອົາ ກິນເບິ່ງ ເບິ່ງ ບີບເບິ່ງ. ເອົ້າ ໝາເຫົ່າແລ້ວບາດນີ້. ສະບາຍດີ ສະບາຍດີໝາ ສະບາຍດີໝາ. ບໍ່ຈື່ ເບິ່ງກ່ອນ. ຍັງບໍ່ສຸກ. ຍັງບໍ່ສຸກບໍ່? ໂຕແບບນີ້ນີ້ ສະລາວເອົາແລ້ວມັນຕົກ ມັນສຸກເລີຍ. ຫາໝາກມັນຕົກບໍ່? ໂດຍ ມັນຕົກຫຼາຍແຮງ. ຕົກຫຼາຍແຮງ. ໂອ້ ສູງເລີຍ ບໍ່ກ້າໂດດເດ້. ນ້ອງເວຍຂຶ້ນບັດດຽວ. ເອົາ ໝາກມ່ວງຫຍັງຊະລູກນະ? ບໍ່ຮູ້. ບໍ່ຮູ້ບໍ່? ໂດຍ ມັນສຸກແລ້ວ ແຕ່ເອົາຕະຫຼອດເລີຍ. ເອົາຕະຫຼອດບໍ່? ໂອ້ຍ ສຸກແລ້ວ ສຸກແລ້ວ. ກິນ ເອົາໂລດ ເອົາກິນໂລດ. ໂອ້ ຢາງມັນ ຢາງມັນຫຼາຍອີ່ຫຼີນີ້ ຖູຢາງມັນ. ໄປ ຂຶ້ນມາເບິ່ງໝາກມ່ວງນະ ໄປ. ໂອ້ຍ ພີ່ນ້ອງເອີຍ ກະດົນແລ້ວເນາະ ບໍ່ໄດ້ເຂົ້າມາຫາທາງນ້ອງເພິ່ນກະເປັນເດືອນແລ້ວ ພີ່ນ້ອງ. ມາຫາເລາະເບິ່ງໝາກໄມ້ໝາກຕອກກ່ອນ ພີ່ນ້ອງເອີຍເນາະ. ອັນນັ້ນ ໂອ້ ແບບວ່າເອົາຫຼ່ຽມອະ. ສູງເລິກກະລີນີ້ ບໍ່ຫາອັດ ແນວອັດມາເລີຍ ຕົກເດ້ນີ້. ບໍ່ ໂອ້ໂຫ ໝາກມ່ວງຕົກລົງໄປບໍ່? ໂດຍ. ເຕັມບັກ ມື້ນັ້ນກະລົງເກັບນະ ບາດລະ ຢູ່ຫັ້ນນີ້. ໝາກມ່ວງຫຍັງເດ້ນີ້ເນາະ ຄັກແທ້. ນີ້ ຫຼ່ຽມກະໄດ້ຢູ່. ໝາກມ່ວງກະເສດບໍ່? ບໍ່ແມ່ນ ໝາກມ່ວງໂຕນບໍ່? ໂດຍ. ຫຼືວ່າໝາກມ່ວງຫຍັງ? ໂອ້ ໝາກມ່ວງໂຕນ ໝາກມ່ວງໂຕນ.ເບິ່ງນຳ ບ່າວຊິຊີມເບິ່ງ. ເຫີມລູກ. ຍັງບໍ່ສຸກ. ຍັງບໍ່ສຸກຄັກ. ຍັງບໍ່ສຸກ. ພຸ້ນ ກົກນ້ອຍໆ ໂຕນັ້ນກະໝາກມ່ວງໃຫຍ່ແຮງ ແຕ່ວ່າເອົາເບິດແລ້ວ ມັນຫຼອດເບິດແລ້ວ. ຫຼອດເບິດແລ້ວ ມັນຮ່ວງແລ້ວຍາມນີ້. ໂອ້ຍ. ມີຢູ່ບໍ່ໝາກສຸກ? ມື້ນັ້ນມີຫຼາຍແຮງ. ເບິດ ເອົາແບ່ງເບິດ. ນີ້ແຫຼະເນາະພີ່ນ້ອງ ປະໂຫຍດຂອງໝາກໄມ້ ທັງໄດ້ກິນ ທັງໄດ້ຮົມ. ອັນເດ້ ເນາະ ເຢັນ. ອັນເດ້ ໃສ ໝາກມ່ວງສຸກ ອັນເດ້ ນີ້ ພຸ້ນ ພຸ້ນ. ໂອ້ ໃຫຍ່ແຮງ. ອັນນັ້ນບໍ່? ໂດຍ. ມາ ບ່າວຈັດການເອງ. ເຫັນໝາກມ່ວງສຸກແລ້ວພີ່ນ້ອງ. ໃຫ້ລະບ່າວກິນໂລດ ມັນມັກເນົ່າຕະຫຼອດໄດ໋. ແມ່ນບໍ່? ແມ່ນ ກອກເລີຍ. ໂອ້ ແຕກ. ແຕກແລ້ວ. ແຕກຮຽບຮ້ອຍ. ໂອ້ ດຽວເອົາໄມ້ລົງກ່ອນ. ແຕກເລີຍອັນນີ້ເນາະ. ໂອ້ ໂດຍ ເອົ້າ ບໍ່ແມ່ນແຕກ ກ່ຽວຖືກ ກ່ຽວຖືກ. ໂອ້ ໄດ້ນີ້ ເອົາຖືໄວ້ກ່ອນ ຖ້າເອົາມີດປາດເບິ່ງ. ມາເບິ່ງທາງນີ້ກ່ອນ ມີບໍ່ທາງນີ້? ມາຫາກິນໝາກມ່ວງໝາກໄມ້ກ່ອນ. ໝາກມ່ວງນີ້ກະມັນສຸກຢູ່ແຫຼະ ມັນສຸກເດ້. ອໍ ຜູ້ຢູ່ເທິງພຸ້ນນ້ອງວິ. ໝາກໃຫຍ່ໆແຮງ. ໝາກໃຫຍ່ເດ້. ນົກ ພໍ່ນົກ. ໂດຍ ເອົາໄມ້ມາລູກ ເອົາໄມ້ມາ ເອົາໄມ້ເກາະມາ. ເຫັນແລ້ວ ເຫັນແລ້ວພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເຫັນອີກແລ້ວສອງໝາກ. ມັນຊິເຖິງຢູ່ບໍ່ນີ້ໄມ້? ບໍ່ເຖິງ. ຈະພໍແລ້ວ ມັນຈະບໍ່ ຈະພໍແລ້ວຈັ່ງມັນບໍ່ລົງ. ເອົ້າ ເອົ້າ ຮຽບຮ້ອຍ. ເອົາດູ ສຸກຢູ່ບໍ່? ສຸກບໍ່? ສຸກ. ເບິ່ງ. ເອົ້າ ມັນເນົ່າ. ເນົ່າບໍ່? ເນົ່າແລ້ວກໍບໍ່ເອົາ. ບໍ່ເອົາບໍ່? ຢ້ານ ບໍ່ເຖິງ. ເຖິງ. ບໍ່ເຖິງ ບໍ່ເຖິງ. ຮຽບຮ້ອຍ. ຮຽບຮ້ອຍ. ນີ້. ເອົ້າ ໝາກນີ້ກໍເນົ່າບໍ່ຈັກ. ມັນເນົ່າ. ເນົ່າເນາະ. ໂດຍ. ຈະອີ່ຫຍັງກິນມັນ? ແມງ ແມງໄມ້ກິນມັນ. ນີ້ເດ້ ໝາກໃຫຍ່ ເບິດແບນເອົາເບິດ. ອ່ະ ຢ່າແຫຼະ ພີ່ນ້ອງເອີຍ ໄດ້ໝາກໜຶ່ງແລ້ວ ເອົາໄວ້ກິນເນາະ. ໂດຍ. ມີແຕ່ເອົາມີດໄປປາດ. ເບິ່ງ ມາເລາະເບິ່ງທາງນີ້ກ່ອນ ມີຫຍັງແດ່ແຖວນີ້. ໝາກລຳໄຍເປັນຫຼອນເບິດ. ໝາກລຳໄຍ. ໄປ ໂອເຄ ໂອເຄ. ພີ່ນ້ອງ ຕອນນີ້ກະຂຶ້ນໄປເອົາໝາກມ່ວງມາເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ຄຸນປະໂຫຍດໝາກມ່ວງກໍມີຫຼາຍ ພີ່ນ້ອງເນາະ ເປັນຮົ່ມເປັນເງົານີ້ແຫຼະ ພີ່ນ້ອງເອີຍ. ຜູ້ ພໍໄດ້ຊົນ ພໍໄດ້ຢູ່ຍາມຮ້ອນ ເວລາອັນນັ້ນມັນໃຫຍ່ກໍຜູກເປ ຜູກຕຽງໄວ້ ແລ້ວກະຢູ່ວ່າຊັ້ນຊະເນາະ ກໍເຢັນໄປອີກຢ່າງໜຶ່ງ. ທີສອງ ປະໂຫຍດມາກໍຄືກິນໝາກມັນຫັ້ນແຫຼະ ພີ່ນ້ອງເນາະ ກິນໝາກຂາຍ ຖ້າວ່າມັນຫຼາຍກໍໄດ້ ພີ່ນ້ອງເນາະ ຫຼືວ່າເອົາໄປປູກຕໍ່ເນາະ ນ້ອງວິນເນາະ. ໂດຍ ປະມານນີ້ແຫຼະ ບໍ່ໄດ້ໄປໃສເນາະ ຊ່ວງນີ້ເນາະ ມີແຕ່ຢູ່ນຳແມ່ເຈົ້ານະເນາະ. ໂດຍ ກໍຢາກ ຮະ ນີ້ ໂອເຄ ໂອເຄ ດຽວຈະບ່າວຊິເອົາໄປລ້າງແລ້ວກໍກິນເນາະ. ໃຫ້ທາງນ້ອງວິເພິ່ນກະ ຝາກທາງນ້ອງວິເພິ່ນເບິ່ງແຍງທາງແມ່ເພິ່ນນັ້ນແຫຼະ ພີ່ນ້ອງເນາະ ເບິ່ງແຍງ ຖາມແມ່ ແມ່ກິນເຂົ້າໄດ້ ລຸກໄດ້ເນາະ. ຕອນນີ້ລາວກໍ ໂອ້ຍ ພີ່ນ້ອງເອີຍ ລາວລຸກບໍ່ໄດ້ເນາະ ເພາະວ່າບໍ່ຮູ້ວ່າເປັນຫຍັງ ລາວວ່າເຈັບທ້ອງ ເຈັບກະເພາະ ກໍບໍ່ຮູ້ຄືກັນ. ແຕ່ວ່າທາງນ້ອງເພິ່ນກໍທຳໜ້າທີ່ ພີ່ນ້ອງເນາະ ທຳໜ້າທີ່ຮັກສາແມ່ ຊັກເຄື່ອງ ປ້ອນເຂົ້າ ເຮັດວຽກເຮັດຊານ ໜຶ້ງເຂົ້າໜຶ້ງນ້ຳ. ເຈົ້າໜຶ້ງເປັນຢູ່ບໍ່ລູກ ໜຶ້ງເຂົ້າ? ມັນຍັງບໍ່ເຄີຍ ຍັງບໍ່ເຄີຍໜຶ້ງຢູ່. ອັນລ້າງຖ້ວຍເດ້ ລ້າງເປັນຢູ່ບໍ່? ເປັນ. ອໍ ໂອເຄ ມີແຕ່ຝາກກຳລັງໃຈທາງນ້ອງເພິ່ນເລັກໆນ້ອຍໆເນາະ ພີ່ນ້ອງ ພໍໄດ້ຊື້ຂະໜົມກິນ. ອ່ະລູກອ່ະ. ຂອບໃຈ. ຊື້ຂະໜົມກິນເດີ. ນ້າບ່າວກິນເຂົ້າຫຼືຍັງ? ນ້າບ່າວກິນແລ້ວ ກິນເຝີມາກີ້ນີ້ລູກເອີຍ. ໂດຍ ໂດຍ ດຽວມື້ໜ້າມື້ໃນ ຖ້າມີໂອກາດຊິມາຢ້ຽມມາຢາມໃໝ່ເດີລູກເດີ. ໂດຍ ໂດຍ ໂດຍ. ສະບາຍດີ. ສະບາຍດີ ຢູ່ດີມີແຮງ.